ທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ໄປຕິດຕາມທີ່ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ໃຫ້ກຽດເຂົ້າຮ່ວມຊົມ ແລະ ມອບຂັນລາງວັນການແຂ່ງຂັນເຕະບານຊາຍຊິງຂັນນາຍົກລັດຖະມົນຕີແຫ່ງ ສປປ ລາວ ລະດູການ 2024-2025. ວັນທີ 8 ມີນາ 2025 ຜ່ານມານີ້ ທີ່ສະໜາມກິລາກາງແຂວງຈຳປາສັກ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍທ່ານເຈົ້າແຂວງຈຳປາສັກ, ທ່ານຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານສະຫະພັນບານເຕະແຫ່ງຊາດລາວ ແລະ ຜູ້ໃຫ້ການສະໜັບສະໜູນ ໄດ້ໃຫ້ກຽດເຂົ້າຮ່ວມຊົມການແຂ່ງຂັນເຕະບານຊິງຂັນນາຍົກລັດຖະມົນຕີປະຈຳລະດູການນີ້, ເຊິ່ງນັດຊິງຊະນະເລີດເປັນການພົບປະກັນລະຫວ່າງສະໂມສອນເອສລາກັບສະໂມສອນຊ້າງນ້ອຍ. ຜ່ານການແຂ່ງຂັນ, ຜົນປາກົດວ່າສະໂມສອນເອສລາເອົາຊະນະສະໂມສອນຊ້າງນ້ອຍ 2 ປະຕູຕໍ່ 1 ໃນການຕໍ່ເວລາພິເສດ 30 ນາທີ, ພາຍຫຼັງເວລາປົກກະຕິ 90 ນາທີ ສະເໝີກັນ 1 ປະຕູຕໍ່ 1. ສະໂມສອນເອສລາສ້າງປະຫວັດສາດຄວ້າແຊ້ມຄັ້ງທຳອິດ, ໄດ້ຮັບຂັນຊະນະເລີດ, ຫຼຽນລາງວັນ ແລະ ເງິນລາງວັນ 200 ລ້ານກີບ. ຂະນະທີ່ອັນດັບສອງ ສະໂມສອນຊ້າງນ້ອຍໄດ້ຮັບຫຼຽນລາງວັນ ແລະ ເງິນລາງວັນ 50 ລ້ານກີບ, ສ່ວນລາງວັນຄູ່ຝຶກດີເດັ່ນ ໄດ້ແກ່ທ່ານ ບຽງ ຊູນາ ຄູ່ຝຶກສະໂມສອນເອສລາ, ນັກກິລາຍິງປະຕູຫຼາຍທີ່ສຸດແມ່ນ ປີເຕີ ພັນທະວົງ ຈາກສະໂມສອນເອສລາ ຍິງໄດ້ 11 ປະຕູ, ນັກຮັບປະຕູດີເດັ່ນໄດ້ແກ່ ກົບ ໂລກພະທິບ ຈາກສະໂມສອນເອສລາ ລົງສະໜາມສີ່ນັດ ເສຍໜຶ່ງປະຕູ ແລະ ນັກກິລາດີເດັ່ນເປັນຂອງ ກີ້ ດາວອນ ສຸວັນນີ ຈາກສະໂມສອນຊ້າງນ້ອຍ. ການແຂ່ງຂັນບານເຕະຊິງຂັນທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ປະຈຳປີ 2025 ແມ່ນໄດ້ເລີ່ມການແຂ່ງຂັນນັບແຕ່ວັນທີ 23 ມັງກອນ 2025 ມີ 16 ທີມເຂົ້າຮ່ວມ ຄື ຈາກລີກສູງສຸດແປດທີມ ແລະ ຈາກລາວລີກ 2 ອີກແປດທີມ, ເຊິ່ງຮອບຊິງຊະນະເລີດມີແຟນບານເຂົ້າຮ່ວມຊົມຫຼາຍກວ່າ 5000 ຄົນ ດ້ວຍບັນຍາກາດຟົດຟື້ນມ່ວນຊື່ນ. ໃນວັນທີ 9 ມີນາ 2025 ທີ່ຜ່ານມາ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍບັນດາທ່ານຮອງລັດຖະມົນຕີກະຊວງ, ອົງການທີ່ກ່ຽວຂ້ອງ ໄດ້ເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ວຽກງານຢູ່ແຂວງເຊກອງ, ໂດຍມີທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ ພ້ອມດ້ວຍຄະນະນຳຂອງແຂວງ, ເມືອງ ແລະ ພາກສ່ວນທີ່ກ່ຽວຂ້ອງໃຫ້ການຕ້ອນຮັບ ແລະ ຮ່ວມເຄື່ອນໄຫວເຮັດວຽກ. ໃນໂອກາດນີ້, ທ່ານນາຍົກລັດຖະມົນຕີ ແລະ ຄະນະໄດ້ໄປຢ້ຽມຢາມໂຮງງານປຸງແຕ່ງເຫຼົ້າວາຍຂອງບໍລິສັດອິນແປງການຄ້າຂາອອກຂາເຂົ້າຈຳກັດຜູ້ດຽວ ຢູ່ເມືອງທ່າແຕງ. ໂຮງງານດັ່ງກ່າວແມ່ນລິເລີ່ມຄົ້ນຄວ້າສູດປຸງແຕ່ງເຫຼົ້າວາຍໃນປີ 2005 ແລະ ຮອດປີ 2008 ຈຶ່ງໄດ້ສ້າງຕັ້ງໂຮງງານ, ໂດຍເລີ່ມປຸງແຕ່ງເຫຼົ້າວາຍສີ່ຊະນິດ ຄື ເຫຼົ້າວາຍໝາກຂາມປ້ອມ, ເຫຼົ້າວາຍໝາກຈັນ, ເຫຼົ້າວາຍໝາກໜອດ ແລະ ເຫຼົ້າວາຍໝາກກ້ວຍ. ຜ່ານການປຸງແຕ່ງ ແລະ ຈຳໜ່າຍຜະລິດຕະພັນດັ່ງກ່າວ ແມ່ນໄດ້ຮັບຄວາມນິຍົມຊົມຊອບບໍລິໂພກຈາກສັງຄົມເປັນຢ່າງດີ, ເຮັດໃຫ້ໄດ້ຮັບການຢັ້ງຢືນເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ໂອດອບ ໃນຕົ້ນປີ 2017. ມາຮອດປີ 2023 ກໍໄດ້ປຸງແຕ່ງເຫຼົ້າວາຍເພີ່ມຕື່ມສອງຊະນິດ ຄື ເຫຼົ້າວາຍກາເຟ ແລະ ເຫຼົ້າວາຍໝາກຂາມປ້ອມພິເສດ. ປັດຈຸບັນໂຮງງານດັ່ງກ່າວສາມາດຜະລິດປຸງແຕ່ງເຫຼົ້າວາຍເພື່ອຈຳໜ່າຍພາຍໃນປະເທດໄດ້ປະມານ 20,000 ຂວດຕໍ່ປີ, ໃນນັ້ນຂວດຂະໜາດ 375 ມິນລີລິດ ປະມານ 12,000 ຂວດ ແລະ ຂວດຂະໜາດ 750 ມິນລີລິດ ປະມານ 8,000 ຂວດ. ໃນໂອກາດດຽວກັນ, ທ່ານນາຍົກລັດຖະມົນຕີກໍໄດ້ໃຫ້ກຽດມີຄຳເຫັນໂອ້ລົມ, ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການຄົ້ນຄວ້າສູດ ແລະ ປຸງແຕ່ງເຫຼົ້າວາຍມີຜົນສຳເລັດ ທັງເຕີບໃຫຍ່ທາງດ້ານປະລິມານ ແລະ ຄຸນນະພາບເປັນກ້າວໆ, ເຊິ່ງຜົນສຳເລັດດັ່ງກ່າວໄດ້ປະກອບສ່ວນຫຼຸດຜ່ອນການນຳເຂົ້າເຫຼົ້າວາຍຈາກຕ່າງປະເທດ, ສ້າງວຽກເຮັດງານທຳໃຫ້ປະຊາຊົນໃນທ້ອງຖິ່ນ ແລະ ນຳໃຊ້ໝາກໄມ້ພື້ນເມືອງຂອງທ້ອງຖິ່ນໃຫ້ເກີດປະໂຫຍດສູງສຸດ, ໂດຍສະເພາະແມ່ນການສ້າງມູນຄ່າເພີ່ມ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງເມືອງ, ຂອງແຂວງໄດ້ພໍສົມຄວນ. ອັນສຳຄັນ, ທ່ານໄດ້ເນັ້ນໜັກໃຫ້ເຈົ້າຂອງກິດຈະການດັ່ງກ່າວເອົາໃຈໃສ່ຕື່ມບາງດ້ານ, ເປັນຕົ້ນແມ່ນສືບຕໍ່ຍົກລະດັບມາດຕະຖານເຕັກນິກຂອງໂຮງງານໃຫ້ສູງຂຶ້ນເລື້ອຍໆ, ພ້ອມທັງຮັກສາມາດຕະຖານດ້ານຄຸນນະພາບຂອງເຫຼົ້າວາຍໃຫ້ມີຄວາມຕໍ່ເນື່ອງ ແລະ ເປັນເອກະລັກສະເພາະ. ພິຈາລະນາຈົດລິຂະສິດຜົນການສຶກສາຄົ້ນຄວ້າສູດການປຸງແຕ່ງເຫຼົ້າວາຍໄວ້ຄັກແນ່, ເອົາໃຈໃສ່ໂຄສະນາຜະລິດຕະພັນໃຫ້ສັງຄົມຮັບຮູ້ກວ້າງຂວາງ, ພ້ອມທັງຈັດເກັບຜະລິດຕະພັນໄວ້ໃນສະຖານທີ່ ແລະ ອຸນຫະພູມທີ່ເໝາະສົມ, ສືບຕໍ່ຄົ້ນຄວ້າສູດ ແລະ ປຸງແຕ່ງເຫຼົ້າວາຍໝາກໄມ້ຊະນິດຕ່າງໆ ທີ່ປະເທດເຮົາມີທ່າແຮງໃຫ້ເພີ່ມຫຼາຍຂຶ້ນ, ພິຈາລະນາພັດທະນາເຂດທີ່ຕັ້ງໂຮງງານຕິດພັນກັບການບໍລິການດ້ານການທ່ອງທ່ຽວ ເປັນຕົ້ນ ໂຄງລ່າງພື້ນຖານການທ່ອງທ່ຽວ, ທີ່ພັກ, ຮ້ານອາຫານ, ສະຖານທີ່ວາງສະແດງ, ຈຳໜ່າຍຜະລິດຕະພັນຂອງທ້ອງຖິ່ນ, ກິດຈະກຳການທ່ອງທ່ຽວ ແລະ ອື່ນໆ. ຫຼັງຈາກນັ້ນ, ທ່ານນາຍົກລັດຖະມົນຕີກໍໄດ້ສືບຕໍ່ໄປຢ້ຽມຢາມໂຮງງານປຸງແຕ່ງມັນຕົ້ນຄູນມີໄຊ ຈຳກັດຜູ້ດຽວ, ເຫັນວ່າໂຮງງານດັ່ງກ່າວໄດ້ເລີ່ມກໍ່ສ້າງໃນປີ 2018 ແລະ ສຳເລັດໃນປີ 2019 ໂດຍເລີ່ມຜະລິດແປ້ງມັນຕົ້ນໃນປີ 2020. ຄວາມສາມາດໃນການຜະລິດແມ່ນ 354 ໂຕນ, ມັນຕົ້ນດິບຕໍ່ມື້ ຫຼື ເທົ່າກັບ 80 ໂຕນແປ້ງມັນຕົ້ນຕໍ່ມື້, ເຊິ່ງໃນປີ 2024 ມີມັນຕົ້ນດິບປຸງແຕ່ງຜ່ານໂຮງງານປະມານ 152,000 ໂຕນ ແລະ ສົ່ງແປ້ງມັນຕົ້ນຈຳໜ່າຍໄດ້ປະມານ 29,000 ໂຕນ. ດຳເນີນການປຸງແຕ່ງສະເພາະໄລຍະທີ່ມີມັນຕົ້ນດິບສະໜອງໃຫ້ໂຮງງານ ຄືໄລຍະເດືອນຕຸລາ ຫາເດືອນພຶດສະພາ. ປັດຈຸບັນສາມາດເວົ້າໄດ້ວ່າໂຮງງານປຸງແຕ່ງແປ້ງມັນຕົ້ນແຫ່ງນີ້ ເປັນຜູ້ຮັບຊື້ມັນຕົ້ນດິບຈາກປະຊາຊົນ ແລະ ສົ່ງອອກແປ້ງມັນຕົ້ນຫຼາຍທີ່ສຸດພາຍໃນແຂວງເຊກອງ, ເຊິ່ງຕະຫຼາດຈຳໜ່າຍຫຼັກແມ່ນຕ່າງປະເທດ. ສຳລັບການນຳໃຊ້ແຮງງານມີທັງໝົດ 170 ກວ່າຄົນ, ໃນນັ້ນແຮງງານລາວ 150 ກວ່າຄົນ. ໃນໂອກາດນີ້ ທ່ານນາຍົກລັດຖະມົນຕີກໍໄດ້ໃຫ້ກຽດມີຄຳເຫັນໂອ້ລົມ, ໂດຍໄດ້ເນັ້ນໜັກໃຫ້ເຈົ້າຂອງໂຮງງານເອົາໃຈໃສ່ຄຸ້ມຄອງບັນຫາດ້ານສິ່ງແວດລ້ອມຂອງໂຮງງານໃຫ້ດີ ເພື່ອບໍ່ໃຫ້ກະທົບຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ, ພ້ອມທັງສະໜອງຂໍ້ມູນຄວາມຕ້ອງການມັນຕົ້ນດິບໃຫ້ຂະແໜງການທີ່ກ່ຽວຂ້ອງຂອງແຂວງ ເພື່ອກຳນົດແຜນການຜະລິດມັນຕົ້ນສະໜອງໃຫ້ແກ່ໂຮງງານພຽງພໍໃນແຕ່ລະປີ, ລວມທັງການຮັບປະກັນທາງດ້ານລາຄາໃຫ້ແກ່ປະຊາຊົນຜູ້ຜະລິດ, ໃຫ້ຂະແໜງການກ່ຽວຂ້ອງຂອງແຂວງສົມທົບກວດກາຄືນບັນດາເອກະສານດຳເນີນກິດຈະການໂຮງງານດັ່ງກ່າວ ເພື່ອໃຫ້ຖືກຕ້ອງສອດຄ່ອງ ແລະ ຄົບຖ້ວນ, ລວມທັງການປະຕິບັດພັນທະຕ່າງໆຢ່າງເຂັ້ມງວດ. ໄດ້ມີການສຳເລັດການຝຶກອົບຮົມນັກເດີນສຳຫຼວດ ແລະ ນັກກວດກາຂັ້ນເມືອງ ສຳລັບການເກັບກຳຂໍ້ມູນຂ່າວສານພູມສາດ ແລະ ການສ້າງແຜນທີ່ເຂດສຳຫຼວດຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025. ເຂົ້າຮ່ວມພິທີປິດຊຸດຝຶກອົບຮົມຄັ້ງນີ້ໂດຍທ່ານນາງ ພອນສະລີ ສຸກສະຫວັດ ຫົວໜ້າສູນສະຖິຕິແຫ່ງຊາດ, ຄະນະຊີ້ນຳລະດັບຊາດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025, ຜູ້ປະຈຳການ ພ້ອມວິທະຍາກອນ ແລະ ສຳມະນາກອນຕາງໜ້າຂະແໜງສະຖິຕິເຈັດແຂວງພາກກາງທີ່ເຂົ້າຮ່ວມຝຶກອົບຮົມຢູ່ຈຸດທ່າລາດ ເມືອງແກ້ວອຸດົມ ແຂວງວຽງຈັນ. ພາຍຫຼັງສຳເລັດຝຶກອົບຮົມ ເຫັນວ່າສຳມະນາກອນ, ນັກເດີນສຳຫຼວດ ແລະ ນັກກວດກາຂັ້ນເມືອງຮັບຮູ້ ແລະ ເຂົ້າໃຈເປັນຈຳນວນສ່ວນໃຫຍ່ກ່ຽວກັບວິທີການເກັບກຳຂໍ້ມູນ GIS ໂດຍນຳໃຊ້ລະບົບ CAPI ເຮັດໃຫ້ສາມາດຮັບປະກັນການດຳເນີນການເກັບກຳຂໍ້ມູນຂ່າວສານພູມສາດ ແລະ ການສ້າງແຜນທີ່ເຂດສຳຫຼວດສຳລັບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ໃຫ້ສຳເລັດຕາມກຳນົດເວລາ ແລະ ມີປະສິດທິພາບສູງ. ນັກເດີນສຳຫຼວດ ແລະ ນັກກວດກາໄດ້ຮຽນຮູ້ກ່ຽວກັບຂັ້ນຕອນ ແລະ ວິທີການໃນການເກັບກຳຈຸດທີ່ຕັ້ງ ແລະ ຂໍ້ມູນຂອງອາຄານ ຫຼື ສິ່ງປຸກສ້າງຕ່າງໆ, ເຊິ່ງປະກອບມີຂໍ້ມູນຈຸດທີ່ຕັ້ງຂອງອາຄານ, ທີ່ຢູ່ຂອງອາຄານ, ສະພາບອາຄານ, ປະເພດອາຄານ, ການນຳໃຊ້ອາຄານ, ຊື່ອາຄານ ແລະ ຈຳນວນທີ່ຢູ່ອາໄສໃນອາຄານ, ເຊິ່ງເປັນບ່ອນອີງໃຫ້ແກ່ການສ້າງແຜນທີ່ເຂດສຳຫຼວດ. ກ່ຽວກັບເລື່ອງການຝຶກອົບຮົມສຳລັບການເກັບກຳຂໍ້ມູນທາງດ້ານໂຄງສ້າງ ແລ້ວກະຕຶກອາຄານ ເພື່ອວ່າກະກຽມໃສ່ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ຂອງພວກເຮົານີ້ ແມ່ນພວກເຮົາກໍມີຄວາມດີໃຈຫຼາຍທີ່ວ່າເບິ່ງຜົນສຳເລັດຂອງການຝຶກອົບຮົມນີ້ກໍ ເວົ້າແທ້ກໍແມ່ນຖືວ່າໄດ້ຄາດໝາຍ ໃນລະດັບຄາດໝາຍ ເພາະວ່າພວກເຮົາກໍສາມາດບັນລຸໄດ້ຄວາມເຂົ້າໃຈຂອງນັກສຳມະນາກອນທັງໝົດຢູ່ເກີນ 90 ເປີເຊັນ ຖືວ່າມີຄວາມເຂົ້າໃຈດີຫຼາຍ. ແຕ່ວ່າກໍຢູ່ໃນຂອບເຂດທົ່ວປະເທດມາຮອດປັດຈຸບັນນີ້ ຖືວ່າພວກເຮົາກໍໄດ້ສຳເລັດໃນການຝຶກອົບຮົມຢູ່ໃນສີ່ຈຸດ ແຕ່ວ່າຈັດອອກເປັນສອງຄັ້ງ ຖືວ່າແຕ່ລະຊຸດນີ້ກໍຖືວ່າໄດ້ມີຄວາມເຂົ້າໃຈດີ ແລ້ວກໍພວກເຮົາກໍມີຄວາມຄາດຫວັງສູງຕໍ່ກັບການຈັດຕັ້ງປະຕິບັດໃນອະນາຄົດກໍຈະໄດ້ດີເຊັ່ນກັນ. ເພື່ອຮັບປະກັນໃຫ້ເຂົາເຈົ້າໄດ້ກຳແໜ້ນເນາະ ບໍ່ລືມວ່າຊັ້ນຊະ ສິ່ງທີ່ໄດ້ຝຶກໄປຫັ້ນ ກໍແມ່ນວ່າໄດ້ເນັ້ນໃຫ້ເຂົາເຈົ້າສືບຕໍ່ໃນການສຶກສາດ້ວຍຕົນເອງ ໂດຍຄູ່ມື ແລ້ວກະບົດແນະນຳຕ່າງໆ ທີ່ພວກເຮົາໄດ້ກຳນົດໃຫ້ ແລ້ວກະໄດ້ສະໜອງໃຫ້ເຂົາເຈົ້າໄປ ແລະ ທີ່ມີການທົບທວນ ແລະ ພວກເຮົາຈະມີເລື່ອງທີມງານຂອງຢູ່ສູນສະຖິຕິແຫ່ງຊາດ ວ່າເຂົາເຈົ້າມີຄຳຖາມອັນໃດກໍໄດ້ສາມາດຕິດຕໍ່ເຂົ້າມາໄດ້ທຸກເວລາ ເພື່ອໄດ້ສອບຖາມ. ການຝຶກອົບຮົມພາກທິດສະດີກ່ຽວກັບບັນດານິຍາມຕ່າງໆ, ວິທີການຈົດກ່າຍ, ວິທີການແຕ້ມຂອບເຂດ ແລະ ຈັບຈຸດທີ່ຕັ້ງຂອງບັນດາອາຄານ ແລະ ວິທີການນຳໃຊ້ CAPI ເຂົ້າໃນການເກັບກຳຂໍ້ມູນ, ເຮັດໃຫ້ນັກສຳມະນາກອນມີຄວາມຮູ້ ແລະ ເຂົ້າໃຈກອບແນວຄວາມຄິດ, ນິຍາມ, ວິທີການເກັບກຳຂໍ້ມູນໂດຍການນຳໃຊ້ແທັບເລັດ, ຂະບວນການ ແລະ ຂັ້ນຕອນການຈັດຕັ້ງປະຕິບັດການເກັບກຳຂໍ້ມູນ. ສຳລັບການຝຶກອົບຮົມຄັ້ງນີ້ເນາະ ກໍຖືວ່າສ່ວນຫຼາຍພະນັກງານແມ່ນພະນັກງານຈາກເມືອງເນາະ ໃນຂອບເຂດແຂວງ ກໍເຫັນວ່າເພິ່ນເອົາໃຈໃສ່ໃນການເຂົ້າຮ່ວມຝຶກອົບຮົມ ແລະ ຈັດຕັ້ງໄດ້ຕາມວາລະຂອງເຮົາ ກວມເອົາເຖິງ 90 ປາຍເປີເຊັນເນາະ. ພາກທິດສະດີ ແລະ ພາກປະຕິບັດຕົວຈິງຄືກັນເນາະ ເຫັນວ່າອ້າຍນ້ອງເຮົາເອົາໃຈໃສ່ ຄືຕົວຢ່າງເຮົາໄດ້ພາລົງພາກສະໜາມ ກໍຄືລົງຫຼັງຄາເຮືອນໄປແຕ້ມເນາະ ແຕ້ມພິກັດຕົວຈິງເລີຍ ແມ່ນທາງຄູຝຶກເຮົາເອງກໍໄດ້ເອົາໃຈໃສ່ສອນວິທີການແຕ້ມເພິ່ນ ນັກສຳມະນາກອນເຮົາກໍເຮັດໄດ້ດີເນາະ. ຄືເຮົາຮູ້ແຫຼະເນາະ ລະບົບ GIS ເນາະ ມັນກໍຄ່ອນຂ້າງວ່າອີງຫຼັກເປັນສັນຍານອິນເຕີເນັດ. ບັນຫາເບື້ອງຕົ້ນເຮົາກໍແມ່ນສັນຍານອິນເຕີເນັດຫັ້ນແຫຼະ ມັນເຮັດໃຫ້ຄ່ອນຂ້າງຊ້າ ເນື່ອງຈາກວ່າໃນການລົງເກັບເນາະ ເຮົາລົງຫຼາຍຄົນພ້ອມກັນ ແລະ ເຮັດໃຫ້ການດາວໂຫຼດຂໍ້ມູນຫັ້ນ ມັນຄ່ອນຂ້າງຢາກຊ້າ. ແຕ່ທາງພວກເຮົາກໍໄດ້ມີການແກ້ໄຂ ກໍຄືໃຊ້ຢູເຊີອັນຂອງລະດັບຊາດເນາະ ເພື່ອເຂົ້າມາຊ່ວຍ ກໍເຮັດໃຫ້ບັນຫາດັ່ງກ່າວແມ່ນຖືວ່າອັນແກ້ໄຂໄດ້ຕາມສະພາບເນາະ ເຫັນວ່າໄດ້ດີເນາະ. ອັນກ່ອນທີ່ວ່າເຂົາເຈົ້າຊິລົງພາກສະໜາມເນາະ ທາງພວກເຮົາກໍຈະມີແຕ່ງຕັ້ງຄະນະທີມງານປະຈຳຢູ່ທີ່ອັນຫ້ອງການສຳຫຼວດເນາະ ເພື່ອຕິດຕາມໃນລະບົບອອນລາຍເວລາເຂົາແຕ້ມ. ເພາະຄືຕົວຢ່າງຄືຂ້າພະເຈົ້າເນາະ ລົງຕິດຕາມເຂົາເຈົ້າໂດຍກົງ, ທີມງານຈະແຕ້ມໃນຮູບແບບອອຟລາຍ ແລ້ວເຂົາເຈົ້າຈະສົ່ງຂໍ້ມູນ ຊິງຂໍ້ມູນເຂົ້າຫາສູນກາງ. ທາງເຮົາເອງກໍສາມາດເຂົ້າໄປກວດຂໍ້ມູນໂດຍຜ່ານລະບົບອອນລາຍໄດ້ເລີຍເນາະ. ເຈົ້າ, ສຳລັບອັນການຝຶກອົບຮົມໃນຄັ້ງນີ້ເນາະ ກໍຖືວ່າເປັນການຝຶກອົບຮົມຄັ້ງອັນທີ່ວ່າມີຄວາມໝາຍຄວາມສຳຄັນຫັ້ນແຫຼະ ໃນການອັນເກັບກຳຂໍ້ມູນອັນຂ່າວສານພູມສາດ ໃນການນຳໃຊ້ອັນເຂົ້າໃນການສຳຫຼວດພົນລະເມືອງເນາະ. ເຊິ່ງໃນຄັ້ງນີ້ແມ່ນເພິ່ນສາມາດນຳໃຊ້ແບບລະບົບທັນສະໄໝ ເຊິ່ງຈະມີທັງຄັບປີ້ ແລະກະການແຕ້ມແຜນວາດຈາກດາວທຽມເນາະ ເຂົ້າມາໃນການອັນຝຶກອົບຮົມໃນຄັ້ງນີ້ ເຊິ່ງເຮັດໃຫ້ນັກສຳນະກອນ ຫຼືວ່ານັກສຳນະກອນໃນບັນດາແຂວງຕ່າງໆນີ້ມີຄວາມຮູ້ຄວາມເຂົ້າໃຈຫຼາຍຂຶ້ນ ໃນການແຕ້ມແຜນວາດເຮືອນ ບໍ່ວ່າຈະເປັນໂຄງສ້າງອາຄານ ຫຼືວ່າຄຸນລັກສະນະຂອງອັນຄົວເຮືອນ ແລ້ວກະສຳລັບການອັນນຳໃຊ້ອັນໂຕ GIS ນີ້ ແຜນວາດເຂົ້າມານີ້ເນາະ ກະໜຶ່ງກະຄືວ່າມີຄວາມອັນງ່າຍໃນການເກັບກຳຂໍ້ມູນ ເຊິ່ງແຕກຕ່າງຈາກປີຜ່ານມາເນາະ ຄືວ່າປັດຈຸບັນນີ້ເພິ່ນນຳໃຊ້ເຄື່ອງມືທັນສະໄໝ ກະຄືງ່າຍໃນ ຈະມີແບບສອງຢ່າງເນາະ ຈະມີແບບອອຟລາຍ ແລະ ອອນລາຍ. ສຳລັບອັນໂຕອອຟລາຍນັ້ນແມ່ນ ເວລາເຮົາລົງພາກສະໜາມໃນຕົວຈິງ ໄປເຂດທີ່ວ່າຫ່າງໄກແດ່ ບໍ່ມີສັນຍານອິນເຕີເນັດຮັບເຂົ້າໄດ້ເນາະ ເຮົາກໍຈະສາມາດໃຊ້ແບບອອຟລາຍ ເຮັດໃຫ້ອັນງ່າຍໃນການເກັບກຳຂໍ້ມູນ ຈະເຮັດໃຫ້ອັນນັກອັນເດີນເນາະ ເພິ່ນຈະບໍ່ມີຄວາມວິຕົກກັງວົນໃນການອັນເກັບກຳຂໍ້ມູນ ວ່າຂໍ້ມູນຈະເຫ່ຍນະ. ການເກັບກຳຂໍ້ມູນຂ່າວສານພູມສາດ ໂດຍການນຳໃຊ້ລະບົບ CAPI ເຂົ້າໃນການເກັບກຳຂໍ້ມູນອາຄານໃນເຂດສຳຫຼວດ. ຫຼາຍທ່ານອາດມີຄວາມສົງໄສໃນການນຳໃຊ້ແທັບເລັດດ້ວຍລະບົບທີ່ທັນສະໄໝ ໃນການເກັບກຳຂໍ້ມູນຈຸດທີ່ຕັ້ງຂອງບັນດາອາຄານ ແລະ ທີ່ຢູ່ອາໄສ ເພື່ອສ້າງເຂດສຳຫຼວດ ຈະເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວມີຄວາມສະດວກ, ຊັດເຈນ ແລະ ປະຢັດເວລາອີກດ້ວຍ. ການນຳໃຊ້ລະບົບດັ່ງກ່າວເຂົ້າໃນການຈັດຕັ້ງປະຕິບັດໃນການສຳຫຼວດ ຖ້າບ່ອນໃດບໍ່ມີສັນຍານອິນເຕີເນັດ ທີ່ສັນຍານອິນເຕີເນັດບໍ່ຮອດ, ນັກເດີນສຳຫຼວດ ແລະ ນັກກວດກາກໍຈະນຳໃຊ້ລະບົບອອຟລາຍ, ແຕ່ຕ້ອງໄດ້ໂຫຼດຈຸດພິກັດຂອງເຂດ ຫຼື ອາຄານດັ່ງກ່າວໄວ້ ເພື່ອສະດວກແກ່ການແຕ້ມແບບອອຟລາຍ. ໄປເບິ່ງຕໍ່ທີ່ຫ້ອງນ້ຳຮ້ານອາຫານ Mountain View ໜຶ່ງດຽວໃນແຂວງຫຼວງນ້ຳທາ ທີ່ໄດ້ຮັບລາງວັນມາດຕະຖານຫ້ອງນ້ຳສາທາລະນະອາຊຽນ ທີ່ໄດ້ຈັດຂຶ້ນຢູ່ທີ່ປະເທດມາເລເຊຍໃນເດືອນມັງກອນ 2025. ຫ້ອງນ້ຳຮ້ານອາຫານ Mountain View ໜຶ່ງດຽວໃນແຂວງຫຼວງນ້ຳທາ ທີ່ໄດ້ຮັບລາງວັນມາດຕະຖານຫ້ອງນ້ຳສາທາລະນະອາຊຽນ ທີ່ຈັດຂຶ້ນຢູ່ປະເທດມາເລເຊຍໃນເດືອນມັງກອນທີ່ຜ່ານມາ. ທ່ານ ຈັນທະວີສຸກ ພູມສະຫວັນ ເຈົ້າຂອງຮ້ານອາຫານ Mountain View ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ຮ້ານອາຫານ Mountain View ໄດ້ຮັບລາງວັນມາດຕະຖານຫ້ອງນ້ຳສາທາລະນະອາຊຽນ ໄດ້ຈັດຂຶ້ນຢູ່ປະເທດມາເລເຊຍນັ້ນ ເປັນລາງວັນທີ່ກາຣັນຕີເຖິງຄວາມມຸ່ງໝັ້ນຂອງຮ້ານອາຫານ Mountain View ທີ່ຄຳນຶງເຖິງສຸຂະສຶກສາ, ຄວາມສະອາດ ເພື່ອໃຫ້ລູກຄ້າທຸກຄົນທີ່ມາພັກເຊົາ ຫຼື ທ່ອງທ່ຽວຢູ່ແຂວງຫຼວງນ້ຳທານີ້ ກາຍເປັນສະຖານທີ່ຮ້ານອາຫານ ແລະ ຫ້ອງນ້ຳ ເພື່ອຕ້ອນຮັບແຂກບ້ານແຂກເມືອງທີ່ເຂົ້າມາທ່ອງທ່ຽວແຂວງຫຼວງນ້ຳທາ. ຈຸດເລີ່ມຕົ້ນກໍຄືແນວຄິດຂອງຂ້າພະເຈົ້າກໍຄື ຕອນເຮົາໄປທ່ຽວຕ່າງປະເທດເນາະ ໄປເຫັນຫ້ອງນ້ຳສາທາລະນະຂອງເຂົານະ ມັນສະອາດສະອ້ານ ແລ້ວເຮົາຄືວ່າຮູ້ສຶກວ່າສະອາດຕະຫຼອດເວລາ. ເຮົາກໍເລີຍມີແນວຄິດລິເລີ່ມຢາກມາສ້າງຢູ່ຮ້ານເຮົານີ້. ເຮົາກໍເລີຍຢາກໄດ້ຫ້ອງນ້ຳສະໄຕສາທາລະນະ ແຕ່ວ່າມັນໂປ່ງໂລ່ງ ແບບໃຫ້ມີລົມມີອາກາດເຂົ້າຕະຫຼອດ ໃຫ້ມັນແຫ້ງຕະຫຼອດ ຄືນຕະຫຼອດ. ຜູ້ອອກແບບກໍກັບໄປຂຽນໂຈດ ຂຽນຕາມທີ່ເຮົາ ໂຈດທີ່ເຮົາຕັ້ງໄປເນາະ. ສຸດທ້າຍອອກມາບາດດຽວໃດ ອອກມາປຶບ ເຮົາວ່າເອົາໄປນີ້ເລີຍ. ສຸດທ້າຍກໍສ້າງແລ້ວຮຽບຮ້ອຍ ແລ້ວກໍພໍດີພາກລັດທາງແຂວງຫຼວງນ້ຳທາເຮົານີ້ແຫຼະ ເພິ່ນໄດ້ມາທ່ຽວຮ້ານເຮົາ ເພິ່ນໄປເຂົ້າຫ້ອງນ້ຳ ແລ້ວເພິ່ນເຫັນ ເຫັນແລ້ວເພິ່ນກັບມາຖາມເຮົາວ່າ ອັນຫ້ອງນ້ຳ ເພິ່ນກໍຍ້ອງຍໍຫ້ອງນ້ຳເຮົາແຫຼະເນາະ ວ່າຫ້ອງນ້ຳເຮົາຄືວ່າສະອາດສະອ້າງ ແບບເຮົາກໍບໍ່ເຄີຍຮູ້ມາກ່ອນວ່າເພິ່ນມີອັນລາງວັນກ່ຽວກັບຫ້ອງນ້ຳນີ້ເນາະ. ບໍ່ໄດ້ຮູ້ເລີຍນີ້ນະ. ມາເຫັນແລ້ວເພິ່ນກໍວ່າ ເອົາ ຫ້ອງນ້ຳເຮົານີ້ຄືໄດ້ຕາມມາດຕະຖານ ແລ້ວເພິ່ນກໍເລີຍມາແນະນຳເຮົາ ແລ້ວກໍຜັກດັນຊຸກຍູ້ຊ່ອຍເຮົາວ່າ ພໍດີຢູ່ມາເລເຊຍຫັ້ນເປັນເຈົ້າພາບແດ່ ຮັບຈັດກ່ຽວກັບມອບລາງວັນການທ່ອງທ່ຽວແດ່ ແລ້ວກໍມີຫ້ອງນ້ຳສາທາລະນະ ມີຫຼາຍລາງວັນນີ້ແຫຼະ. ເພິ່ນກໍເລີຍລອງສະເໜີຮ້ານເຮົານີ້ໄປລອງເບິ່ງ ກໍເລີຍໄດ້ ກໍດີໃຈ ແລ້ວກໍທາງພາກລັດ ຂອບໃຈຫຼາຍໆ ທາງພາກລັດແຂວງຫຼວງນ້ຳທາເຮົາ ເພິ່ນຜັກດັນຊ່ອຍໂຕນີ້ ຊຸກຍູ້ຊ່ອຍເຮົາ. ສຳລັບຫ້ອງນ້ຳຢູ່ Mountain View ມີຂະໜາດ 16 ຄູນ 5 ແມັດ, ມີຫ້ອງນ້ຳຍິງຊາຍທີ່ສະອາດ, ພິເສດມີຫ້ອງນ້ຳເພື່ອຜູ້ພິການ, ໂດຍມີການອອກແບບມີຮາວຈັບ, ພື້ນຊັນສຳລັບຍູ້ລໍ້ຂຶ້ນລົງເພື່ອຄົນພິການ, ມີແວ່ນແຍງທີ່ງາມສຳລັບສາຍມັກຖ່າຍຮູບ. ສູນຄົ້ນຄວ້າກະສິກຳແຂວງຫຼວງນ້ຳທາ ໄດ້ຮັບທຶນສະໜັບສະໜູນໃນໂຄງການທົດລອງປູກແນວພັນເຂົ້າບາເລ ແລະ ເຂົ້າວີດ ຈາກບໍລິສັດບຽນລາວ ພາຍໃຕ້ໂຄງການສົ່ງເສີມການປູກເຂົ້າແບບຍືນຍົງ ບໍລິສັດບຽນລາວ ຫຼາຍກວ່າ 200 ລ້ານກວ່າກີບ ເພື່ອພັດທະນາແນວພັນເຂົ້າບາເລ ແລະ ເຂົ້າວີດ. ສູນຄົ້ນຄວ້າກະສິກຳແຂວງຫຼວງນ້ຳທາ ເປັນສະຖານທີ່ແຫ່ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຄົ້ນຄວ້າແນວພັນເຂົ້າບາເລ ແລະ ເຂົ້າວີດ. ທາງສູນໄດ້ມີການຄົ້ນຄວ້າແນວພັນເຂົ້າບາເລແປດສາຍພັນ ແລະ ແນວພັນເຂົ້າວີດ 150 ສາຍພັນ ໃນເນື້ອທີ່ 5 ເຮັກຕາ. ໂດຍລະດູການນີ້ກ້າວເຂົ້າສູ່ປີທີ 2 ເພື່ອເພາະພັນເປັນແນວພັນເຂົ້າປູກທີ່ເໝາະສົມໃນລະດູການຕໍ່ໄປ. ທ່ານ ປະດິດ ຈັນທານຸວົງ ຫົວໜ້າສູນຄົ້ນຄວ້າກະສິກຳແຂວງຫຼວງນ້ຳທາ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ທາງສູນໄດ້ມີການເລີ່ມລົງມືໃນການປູກເຂົ້າແຕ່ເດືອນທັນວາ 2024 ຫາເດືອນມີນາ 2025 ໂດຍອາຍຸຂອງການປູກເຂົ້າ 90 ວັນ, ປັດຈຸບັນກຽມພ້ອມໃນການເກັບກ່ຽວຜົນຜະລິດ. ທົດລອງແນວພັນນີ້ແມ່ນເພື່ອຈະຄັດເລືອກໃຫ້ໄດ້ແນວພັນທີ່ດີເດັ່ນ ເໝາະສົມກັບສະພາບອາກາດ ແລ້ວກະດິນຟ້າອາກາດໃນທ້ອງຖິ່ນນີ້ ເພື່ອເປັນແນວພັນດີເດັ່ນ ແລະ ກາຍເປັນແນວພັນສົ່ງເສີມ ເພື່ອເອົາແນວພັນດັ່ງກ່າວນີ້ໄປຜະລິດ ແລະ ສົ່ງເສີມໃຫ້ຊາວກະສິກອນໄດ້ປູກ ເພື່ອສ້າງລາຍຮັບໃຫ້ແກ່ເສດຖະກິດຄອບຄົວແລ້ວເນາະ. ເພາະວ່າເຂົ້າວີດ ຫຼື ເຂົ້າບາເລນີ້ເປັນພືດເສດຖະກິດນັ້ນແຫຼະ ທີ່ຜະລິດແລະປ້ອນໂຮງງານເນາະ ທີ່ວ່າປະເທດພວກເຮົານີ້ກໍຖືວ່າ ຫຼືວ່າຂົງເຂດອາຊຽນ ຫຼືວ່າຕ່າງໆນີ້ກໍນຳເຂົ້າມາຈາກຕ່າງປະເທດເປັນສ່ວນໃຫຍ່ແຫຼະ ຜົນຜະລິດຂອງພືດນີ້ ເພາະວ່າພືດນີ້ມັນເກີດຢູ່ໃນເຂດໜາວເນາະ ແຕ່ວ່າເຂດທີ່ພວກເຮົານີ້ກໍເປັນເຂດໜຶ່ງທີ່ເໝາະສົມ ໂດຍສະເພາະແມ່ນສະພາບອຸນຫະພູມເນາະ ທີ່ສະເລ່ຍຄືຢູ່ຫຼວງນ້ຳທານີ້ກໍຢູ່ປະມານ 8 ຫາ 32 ອົງສາເນາະ ກໍຖືວ່າເໝາະສົມກັບແນວພັນສະເພາະທີ່ພວກເຮົາສັ່ງເຂົ້າມານີ້ ຖືວ່າເຫັນໄດ້ວ່າ ຖ້າຜ່ານການທົດລອງແລ້ວກໍຖືວ່າເຫັນໄດ້ວ່າມີທ່າແຮງເນາະ ມີທ່າແຮງທີ່ພວກເຮົາຈະໄດ້ແນວພັນດັ່ງກ່າວນີ້ໄປສົ່ງເສີມໃຫ້ຊາວກະສິກອນເນາະ. ເມື່ອເຫັນໄດ້ເຖິງຄວາມຈຳເປັນໃນການສົ່ງເສີມການຄົ້ນຄວ້າຄືການພັດທະນາ, ຄະນະຜູ້ບໍລິຫານບໍລິສັດເບຍລາວ ໄດ້ໃຫ້ທຶນສະໜັບສະໜູນໂຄງການທົດລອງການປູກແນວພັນເຂົ້າບາເລ ແລະ ເຂົ້າວີດ ຈາກບໍລິສັດເບຍລາວ ພາຍໃຕ້ໂຄງການສົ່ງເສີມການປູກເຂົ້າແບບຍືນຍົງບໍລິສັດເບຍລາວ ຫຼາຍກວ່າ 200 ລ້ານກີບ ເພື່ອພັດທະນາແນວພັນເຂົ້າບາເລ ແລະ ເຂົ້າວີດ. ຂ້າພະເຈົ້າເຊື່ອວ່າໂຄງການທີ່ທົດລອງນີ້ຕ້ອງປະສົບຜົນສຳເລັດເນາະ ແລະ ພວກເຮົາຕັ້ງເປົ້າໝາຍໄວ້ສູງຫຼາຍ. ຖ້າເຮົາສາມາດຄັດຈັດສັນແນວພັນທີ່ເໝາະສົມໄດ້, ເຮົາຈະຂະຫຍາຍການປູກນີ້ ຫຼື ເນື້ອທີ່ປູກນີ້ອອກໄປຂ້າງນອກ ໃຫ້ປະຊາຊົນມາມີສ່ວນຮ່ວມ ແລະ ພວກເຮົາກໍຈະໃຊ້ພະນັກງານພາກລັດຂອງພວກເຮົານີ້ ເຊິ່ງເພິ່ນເປັນແຫຼ່ງທີ່ມາຂອງວິຊາການ ແລະ ມີວິຊາການທີ່ເກັ່ງ. ເພາະສະນັ້ນ ທຸລະກິດກໍໃຫ້ມີການປະກອບສ່ວນ, ຊຸມຊົນ, ປະຊາຊົນກໍໃຫ້ມີການປະກອບສ່ວນ, ເພາະວ່າດິນນາຂອງເຂົາເຈົ້າຫັ້ນເປັນຂອງປະຊາຊົນ. ໃຫ້ປະຊາຊົນນີ້ມາປູກ, ເຮົາສະໜອງແນວພັນໃຫ້, ປະຊາຊົນເປັນຄົນປູກ, ທຸລະກິດເກັບຊື້ຄືນທັງໝົດ. ຂະແໜງການຂອງພາກລັດຕ້ອງອອກມາຊ່ວຍເຫຼືອ, ເຮັດແນວໃດໃຫ້ມັນເກີດການຊຸກຍູ້ໂຕນີ້ ໃຫ້ມັນເກີດຄວາມຍືນຍົງໃຫ້ໄດ້. ປະຊາຊົນກໍຈະໄດ້ເງິນ ເພາະວ່າເຮົາຊື້ເຂົ້າບາເລ ຫຼືວ່າເຂົ້າວີດທັງໝົດຫັ້ນ ກັບມາປ້ອນໂຮງງານຂອງພວກເຮົາ ແລະ ມັນເປັນລາຄາທີ່ດີຫຼາຍ. ຂ້າພະເຈົ້າສາມາດຕອບໄດ້ ດີກ່ອນການປູກເຂົ້າ. ໂຄງການທົດລອງໃນລະດູການປີນີ້ເນາະ ພວກເຮົາກໍໄດ້ຮັບການສະໜັບສະໜູນຈາກທາງບໍລິສັດເບຍລາວເນາະ ເພາະກໍເນື່ອງມາຈາກທາງລັດຖະບານເນາະ ກໍມີງົບປະມານ ແລ້ວກໍໃນການນຳໃຊ້ເຂົ້າໃນບ່ວງນີ້ກໍມີຂໍ້ຈຳກັດເນາະ. ດັ່ງນັ້ນຈຶ່ງວ່າ ພວກເຮົາກໍປະສານງານ ແລະ ສົມທົບກັບບໍລິສັດເບຍລາວ ແລະ ກໍເນື່ອງຈາກທາງບໍລິສັດເບຍລາວກໍມີຄວາມສົນໃຈເນາະ ເພາະວ່າເປັນຜະລິດຕະພັນທີ່ເປັນວັດຖຸດິບທີ່ປ້ອນໂຮງງານເບຍລາວນະ ເພິ່ນກໍໃຫ້ການສະໜັບສະໜູນພວກເຮົານະ ເປັນທຶນຮອນນັ້ນແຫຼະເນາະ ໂດຍສະເພາະງົບປະມານເນາະ ຈຳນວນໜຶ່ງ. ໂຄງການທົດລອງປູກແນວພັນເຂົ້າບາເລ ແລະ ເຂົ້າວີດ ຈາກບໍລິສັດເບຍລາວ ພາຍໃຕ້ໂຄງການສົ່ງເສີມການປູກເຂົ້າແບບຍືນຍົງບໍລິສັດເບຍລາວ ຕັ້ງຢູ່ບ້ານນ້ຳຈ້າງ ເມືອງຫຼວງນ້ຳທາ ເປັນອີກຄວາມຫວັງໜຶ່ງຂອງທາງສູນຄົ້ນຄວ້າກະສິກຳແຂວງຫຼວງນ້ຳທາ ທີ່ມີຄວາມພະຍາຍາມໃນການຄົ້ນຄວ້າ ເພື່ອສ້າງແນວພັນເຂົ້າບາເລ ແລະ ແນວພັນເຂົ້າວີດ ທີ່ຈະຕ້ອງທົດລອງປູກເຖິງສາມລະດູ. ຖ້າໄດ້ສະມັດຕະພາບທີ່ດີ ແລະ ເໝາະສົມກັບຂົງເຂດ ແມ່ນສາມາດຂຶ້ນທະບຽນເປັນແນວພັນສົ່ງເສີມ ເພື່ອຂະຫຍາຍພື້ນທີ່ປູກໃຫ້ສາມາດຮອງຮັບອຸດສາຫະກຳຂະໜາດໃຫຍ່. ວິລະມົນີ ຖ່າຍພາບ, ຈັນສະໝອນ ວົງສົດ ລາຍງານຈາກແຂວງຫຼວງນ້ຳທາ. ທ່ານຜູ້ຊົມ, ຈາກນີ້ໄປຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ.